ນີ້ຄືຫາງສຽງປະຊາຊົນຮ້ອງທຸກມາຍັງໜ່ວຍງານພາກລັດ ຮອດລະດູຝົນ, ຝົນຕົກ ນ້ຳຂັງ ນ້ຳຖ້ວມຖະໜົນຫົນທາງຕະຫຼອດ. ເປັນຫຍັງຄືບໍ່ໄປແກ້ໄຂ ຂະຫຍາຍຮ່ອງລະບາຍນ້ຳໃຫ້ປະຊາຊົນໃຊ້ງານຖະໜົນໃຫ້ມັນໄດ້ດີຄືບ້ານອື່ນເມືອງອື່ນເຂົາແດ່? ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ. ມື້ນີ້ມີເລື່ອງມາເລົ່າເຫດການທີ່ມັນເກີດຂຶ້ນຂອງຜູ້ໃຊ້ລົດໃຊ້ຖະໜົນຢູ່ໃນປະເທດລາວຂອງພວກເຮົາ ມີສອງຈຸດສອງເຫດການເນາະ. ຈຸດແລກກໍຄືນີ້ທ່ານຜູ້ຊົມ ໃນວັນທີ 20 ເນາະ, ວັນທີ 20 ນີ້ເລີຍ 1 ຊົ່ວໂມງ, ວັນທີ 20 ເດືອນ 5 ສະພາບເສັ້ນທາງໄປບ້ານລາດຍາຍ ເມືອງພູກູດ ແຂວງຊຽງຂວາງ ການສັນຈອນລຳບາກ ເນື່ອງຈາກຝົນຕົກໜັກ ເຮັດໃຫ້ທາງເປັນຂີ້ຕົມ ແລະ ພາໃຫ້ລົດຄາ, ເບິ່ງແມ ລົດຕິດລົດຄາພຸ້ນນະ. ອັນນີ້ຖະໜົນແຂວງຕໍ່ແຂວງ ທ່ານຜູ້ຊົມເອີຍ, ມັນຄືເປັນແນວນີ້ວ່າບ້ານເຮົາຊ່ວງລະດູຝົນ. ລະມາອີກບາດນີ້ ມັນມີຖະໜົນໂຕນີ້ ມື້ວານນີ້ຝົນຕົກ ເນຍ ນີ້ ເຈົ້າເບິ່ງເອົາ. ອັນນີ້ຖະໜົນໃນເມືອງນະຄອນຫຼວງວຽງຈັນເດ້ນີ້ ໃນນະຄອນຫຼວງວຽງຈັນເລີຍ ທ່ານຜູ້ຊົມ. ອັນນີ້ນີ້ຄືຝົນຕົກວັນທີ 18 ທີ່ຜ່ານມານີ້. ໃນວັນທີ 18 ທີ່ຜ່ານມາ ປະຊາຊົນສ່ອງແສງມາວ່າ ໃນໄລຍະທີ່ມີຝົນຕົກໜັກ ເກີດມີນ້ຳຝົນໄຫຼລະບາຍອອກບໍ່ທັນ ເຮັດໃຫ້ມີນ້ຳຖ້ວມຂັງ ແລະ ເຮັດໃຫ້ການສັນຈອນມີຄວາມຫຍຸ້ງຍາກຂຶ້ນຕື່ມ. ມັນບໍ່ແມ່ນຄັ້ງແລກ, ຕັ້ງແຕ່ເດືອນ 4 ທີ່ຜ່ານມາມີພາຍຸລະດູຮ້ອນ ມັນກະຖ້ວມ ມັນກະຖ້ວມ ແລະ ມັນບໍ່ໄດ້ເປັນແຕ່ປີນີ້ ມັນເປັນມາຫຼາຍປີແລ້ວ. ແຕ່ບໍ່ເຂົ້າໃຈຄືກັນ ເປັນຫຍັງຄືບໍ່ວາງໂຄງລ່າງພື້ນຖານ ໂດຍສະເພາະຄືຮ່ອງລະບາຍນ້ຳ, ສ້າງທາງປູຄອນກຣີດຢ່າງດີ ແຕ່ຮ່ອງລະບາຍນ້ຳຄືປາຍຄວາມກວ້າງ. ງຶດ ວິສະວະກອນເກັ່ງຫຼາຍ. ມັນຄືບໍ່ເຮັດກວ້າງໆໃຫຍ່ໆ ຈັກແມັດ 2 ແມັດ ເຮັດເຜື່ອໄວ້ເລີຍແມ ເພື່ອອະນາຄົດ ຈັກ 50 ປີຈຶ່ງໄດ້ແກ້ໄຂຂະຫຍາຍເທື່ອໜຶ່ງແມ. ອັນນີ້ເຮັດມາໄດ້ 10 ກວ່າປີໜຶ່ງ ເສັ້ນທາງແຖວນີ້ ນ້ຳຖ້ວມແລ້ວ ບໍ່ມີງົບມາຂະຫຍາຍບາດນີ້. ເອົ້າ ຄັນເຮັດ ຄັນຄິດດີໆ ເຮັດດີໆ ມັນກໍກຸ້ມຫຼາຍຮ້ອຍປີ. ຍັງບໍ່ພໍສ່ຳນັ້ນ ປະຊາຊົນຢູ່ເຂດນີ້ ບາດນີ້ ຄັ້ງລ່າສຸດນີ້ ເຂົາເຈົ້າໂພສເມື່ອ 37 ນາທີນີ້ ເອົ້າ ບໍ່ມີສິດແຫ້ງຈົນກວ່າຈະໝົດລະດູຝົນ ບ່ອນນີ້ເນາະ ຢູ່ບ້ານດົງຊຽງດີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເອົ້າ ວ່າບໍ່ມີສິດແຫ້ງຄືຈັ່ງໃດ ເຫັນຂ່າວເຫັນຄລິບນີ້ຕະຫຼອດ. ພວກເຈົ້າວ່າຢູ່ໝ່ອງໃດ? ຂົວຂ້າມທາງລົດໄຟ ເຮັດເສັ້ນທາງແລ້ວກໍຂຸດທາງໃຫ້ມັນເລິກລົງ ເພື່ອຈະໃຫ້ລົດລອດເຂົ້າໄປໄດ້ ເພາະມັນຄາຂົວ. ຂົວກໍຈະເຮັດສູງຂຶ້ນກໍບໍ່ໄດ້ ກວ່ານີ້ກໍເຮັດຕ່ຳສ່ຳນັ້ນ ກໍເລີຍວ່າຕ້ອງໄດ້ຂຸດ ຂຸດທາງເພື່ອໃຫ້ລົດໃຫຍ່ຜ່ານໄດ້. ຂຸດແລ້ວຝົນຕົກກໍເປັນແອ່ງກະທະບາດເນຍ ເບິ່ງແໝ. ໂອ້ຍ ຕາຍບາດເນຍ. ປະຊາຊົນວ່າຈັ່ງໃດ? ສົດໆຮ້ອນໆ ວັນທີ 20 ນີ້ ເຂົາເຈົ້າລາຍງານມາທາງເພຈຂອງໂທລະໂຄ່ງ. ປະຊາຊົນສ່ອງແສງມາວ່າ ຂໍອະນຸຍາດແຈ້ງຂ່າວຄວາມເດືອດຮ້ອນ ເວລາຝົນຕົກແລ້ວນ້ຳຖ້ວມຂັງ ກວ່າຈະແຫ້ງກໍໃຊ້ເວລາຫຼາຍມື້ ບາງຄັ້ງເປັນເດືອນກໍບໍ່ແຫ້ງ. ໂດຍສະເພາະຍາມຝົນເຮັດໃຫ້ການສັນຈອນລຳບາກ ແລະ ລົດເປ່ເພຫຼາຍຄັນແລ້ວ. ທາງລອດກ້ອງຂົວທາງລົດໄຟບ້ານດົງຊຽງດີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ປະຊາຊົນເດືອດຮ້ອນຫຼາຍ ເປັນແບບນີ້ຫຼາຍປີແລ້ວ ແຕ່ບໍ່ເຫັນພາກສ່ວນກ່ຽວຂ້ອງລົງມາປັບປຸງແກ້ໄຂ. ດັ່ງນັ້ນ ຂໍຝາກໂທລະໂຄ່ງເປັນກະບອກສຽງໃຫ້ປະຊາຊົນແດ່. ຂໍໃຫ້ພາກສ່ວນກ່ຽວຂ້ອງລົງກວດກາ ແລະ ແກ້ໄຂແມ່ນ. ຂ້ອຍເຫັນມາຕັ້ງແຕ່ຕອນເລີ່ມສ້າງທາງລົດໄຟແລ້ວ ທ່ານຜູ້ຊົມເອີຍ. ໂອ້ ບ້ານເຮົາເປັນຫຍັງມັນຄືເປັນແນວນີ້ຫວາ? ຄັນຊິວ່າທາງພາກລັດບໍລິຫານປະເທດບໍ່ເປັນ ມັນກໍບໍ່ແມ່ນ. ຫຼາຍສິ່ງຫຼາຍຢ່າງກໍຈະເລີນຮຸ່ງເຮືອງກ້າວໜ້າ, ແຕ່ມັນສຳຜັດມີບາງສິ່ງບາງຢ່າງ ມັນກໍເຮັດໃຫ້ປະຊາຊົນຕັ້ງຄຳຖາມ. ສະຫຼຸບແລ້ວມັນແມ່ນແນວໃດແທ້? ກໍເຂົ້າໃຈເນາະທ່ານຜູ້ຊົມເນາະ, ໜຶ່ງມາບ້ານເຮົາງົບປະມານມັນບໍ່ມີຫຼາຍ. ເຮົາເຫັນບາງສິ່ງບາງຢ່າງຈະເລີນຮຸ່ງເຮືອງ ເພາະລັດຖະບານຕ້ອງເອົາເງິນໄປສຸມໃສ່ແກ້ໄຂບາງສິ່ງບາງຢ່າງທີ່ມັນຈຳເປັນທີ່ສຸດໃນປະເທດ ເພື່ອໃຫ້ປະເທດເດີນໜ້າຕໍ່ໄປໄດ້. ແລ້ວມັນຕ້ອງໄດ້ປະຖິ້ມບາງສິ່ງບາງຢ່າງ ເພາະງົບປະມານມັນບໍ່ພຽງພໍ. ມັນກໍເລີຍເຮັດໃຫ້ພວກເຮົາເຫັນຕາມພາບທີ່ມັນເກີດຂຶ້ນຕາມສື່ສັງຄົມອອນລາຍເປັນແບບນີ້ ທ່ານຜູ້ຊົມ. ແລ້ວບັດນີ້ມາເບິ່ງຄຳຄິດຄຳເຫັນເບິ່ງດູ FC ແຟນຄລັບຂອງທາງໂທລະໂຄ່ງເຂົາຊິວ່າແນວໃດ? ເອົາຄວາຍມາເຮັດ, ອັນທີສອງ ເອົາຄົນມາເຮັດ. ເຂົາໝາຍຕິກໂຕເທິງວ່າເອົາຄວາຍມາເຮັດ, ຄວາມໝາຍເອົາຄວາຍມາເຮັດຫຍັງບໍ່ເຂົ້າໃຈ. ທາງລອດສະພານທາງລົດໄຟຈະເປັນແບບນີ້ສ່ວນຫຼາຍ. ຍອມ ມີແຕ່ຍ້ອງຍໍຊົມເຊີຍ. ຜູ້ຕໍ່ມາເດ ໂລລອດ ແມ່ນຫຍັງເດ ໂລລອດທາງລົດໄຟ ບ້ານຫ້ວຍອີເລີດ ທາງໄປເຂດນາຊຳ ເມືອງຫີນເຫີບ ກະຄືກັນນີ້ເດີ. ສະດວກທາງໄກ ຫຍຸ້ງຍາກທາງໃກ້. ບັນຫາມີມາແຕ່ດົນ ພາກັນເຮັດຫຍັງຢູ່? ງຶດແຮງກະຊວງນີ້. ຍາມແລ້ງກໍບໍ່ເຄີຍແຫ້ງ ວ່າຊັ້ນ. ເທປູນໃຫ້ສູງຂຶ້ນ ສຳພັດວ່າລົດມັນເຂົ້າບໍ່ໄດ້ເດ້. ຖະໜົນຫົນທາງ ມັນສຽກ ມັນຫຍັງ ມັນສຽກ ມັນວຽກຂອງໂຍທາທິການ ແລະ ຂົນສົ່ງ ຄືວ່າເສີຍຄ່າທາງໃນແຕ່ລະປີ ກະເສຍຢູ່. ວິສະວະກອນຜູ້ອອກແບບໃຫ້ສ້າງຂຸມຂັງນ້ຳໄວ້ຖະໜົນຫົນທາງ ໄດ້ສຸດຍອດການພັດທະນາຂອງຊາດ ຈົບຈາກສະຖາບັນຂຸມມາບໍ່ນໍ? ອົດເອົາ ເຂົາເລືອກຂ້ອຍເປັນນາຍົກກ່ອນແມ ຊິເອົາເງິນທີ່ເຂົາເຈົ້າສໍ້ລາດບັງຫຼວງມາແປງ ວ່າຊັ້ນເດ້. ຜູ້ນີ້ກໍໄດ້ ອັນນີ້ເປັນຄຳຄິດຄຳເຫັນຂອງປະຊາຊົນທີ່ມີຕໍ່ອົງການພາກລັດຂອງພວກເຮົາເນາະ. ຄັນບໍ່ມີການຕຳໜິຕິຊົມ ກໍບໍ່ມີການປ່ຽນແປງ. ຖ້າບໍ່ມີການປ່ຽນແປງ ຖະໜົນຫົນທາງ ໂຄງລ່າງພື້ນຖານຂອງບ້ານເຮົາກໍບໍ່ມີຄວາມພັດທະນາ. ບ້ານອື່ນເມືອງອື່ນເຂົາຈະມາໂຈມຕີ ເຂົາຈະມາດູຖູກເຮົາທຸກປີທຸກເດືອນຢູ່ຫັ້ນ ທ່ານຜູ້ຊົມເນາະ. ອັນນີ້ເປັນຂໍ້ຮຽກຮ້ອງຕ້ອງການຂອງປະຊາຊົນ ກໍສຸດແລ້ວແຕ່ທາງພາກລັດຈະເບິ່ງຈະມອງເຫັນວ່າຈະມາແກ້ໄຂໃຫ້ດ່ວນຫຼືບໍ່. ມັນມີຫຼາຍບ່ອນຫຼາຍທີ່ເນາະ ກໍອາດຈະແກ້ໄຂບໍ່ໄດ້ໝົດທຸກບ່ອນ ຕ້ອງເຂົ້າໃຈພາກລັດເຮົາແດ່ ທ່ານຜູ້ຊົມເນາະ. ຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ໃຜມີຄຳຕຳໜິຕິຊົມ ໃຫ້ສົ່ງຂ່າວມາໄດ້ ແຕ່ຂໍໃຫ້ສົ່ງຂ່າວມາໃນມຸມມອງທີ່ບໍ່ຕ້ອງໄປໂຈມຕີ ຕ້ອງເຮັດແບບຄຳສຸພາບເດີທ່ານຜູ້ຊົມ ບໍ່ຕ້ອງເຮັດແຕະຕ້ອງຜູ້ອື່ນ. ຄລິບນີ້ຝາກໄວ້ສ່ຳນີ້ ສະບາຍດີ.